ບໍ່ທັນ. ເບິ່ງທຸກຄົນ ແດດໆນີ້ກໍບໍ່ໄດ້ຢູ່ໄດ໋ ຫາແນວຢູ່ແນວກິນ. ກວດເບິ່ງດູວ່າມັນແກ່ເລີຍ. ອ້າວ ໄປດຶງບ່ອນມີອັນນັ້ນບັດນີ້ ມົດແດງ. ປ້າ ນີ້ໄດ້ໃຊ້ບັດນີ້. ພໍ່ມັກຕຳ ແຕ່ວ່າມັນແກ່. ຜູ້ໃດເຄີຍຕຳໝາກງິ້ວນີ້ທຸກຄົນ ມື້ນີ້ລະຊິພາທຸກຄົນກິນ. ເດ້ ໝາກນີ້ນ້ອຍນີ້ ພໍດີຕຳນີ້. ລອງເບິ່ງເດີ. ສົດໆຈາກຕົ້ນເລີຍທຸກຄົນເອີຍ. ຊິໄດ້ ປ້າ ເອົາບັກຫຼາຍຊິກິນເບິດຢູ່ບໍ່? ຕຳໝາກງິ້ວນີ້ ສິ່ງທີ່ຂາດບໍ່ໄດ້ກໍຄືແມ່ມົດແດງນີ້ແຫຼະທຸກຄົນ. ເອົາ ປິດ. ໄດ້ມາແລ້ວທຸກຄົນ ຕອນນີ້ເກັບເປາະໝາກງິ້ວ ຊິຕຳກິນແຊບໆ. ລ້າງແລ້ວເລີຍທຸກຄົນ ເຮົາຊິນຳໝາກງິ້ວໄປຍຳ ໄປຍຳແບບໝູຫຸ່ງນີ້ແຫຼະພີ່ນ້ອງ. ຊອຍແລ້ວເລີຍທຸກຄົນ ປ້າ ຫຼາຍຂະໜາດ ເບິ່ງຄົນຊິກິນນຳ. ກິນເບິດຢູ່ບໍ່ເນາະ? ມາ ທຸກຄົນມາເລີ່ມຕຳກັນ. ແປ້ງນົວລົງໄປ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ນ້ຳຕານ ປ້າ ຕຳຫຼາຍຂະໜາດພີ່ນ້ອງມື້ນີ້. ຕຳໝາກງິ້ວ ສິ່ງທີ່ຂາດບໍ່ໄດ້ກໍຄືນີ້ແຫຼະພີ່ນ້ອງ ແມ່ມົດແດງ. ຕຳໝາກງິ້ວນີ້ກໍໃສ່ສົ້ມຄືກັນເດີທຸກຄົນເດີ ແຕ່ວ່າເຂົາຊິບໍ່ໃສ່ເປັນສົ້ມໝາກນອກໝາກນາວໝາກເລັ່ນອີ່ຫຍັງນະ ເຂົາຈະໃສ່ເປັນສົ້ມມົດແດງ. ປາແດກຕອນທຸກຄົນ ກິ່ນສຸນຕຸງໆນີ້ລະ. ເປັນຕາແຊບເລີຍ. ເສຍດາຍອັນນັ້ນມັນໜ້ອຍ ກໍເປັນຕາແຊບຢູ່ນີ້. ຄືຕຳໝາກມ່ວງ ຄືຕຳໝາກມ່ວງ ບໍ່ທັນ.